ສະບາຍດີພີ່ນ້ອງ ມື້ນີ້ກໍມາພົບກັບຊ່ອງບ່າວດອນສາວຕຸກອີກແລ້ວເນາະພີ່ນ້ອງເນາະ. ພາກັນມາເລາະປ່າພີ່ນ້ອງ ພາກັນມາເລາະປ່າ ມາຫາເຫັດພີ່ນ້ອງເອີຍ. ມາເບິ່ງກັນວ່າເຮົາຊິໄດ້ເຫັດຫຍັງເນາະພີ່ນ້ອງເນາະ. ໃສ ເຫັດຢູ່ໃສ? ຮະ? ໃສເຫັດ? ເດ້ ດຽວມື້ນັ້ນຈັ່ງມາເບິ່ງ. ຍົວ ໄອ້ຊ່ວງລະດູນີ້ກໍຊິມາເຈີກັນຢູ່ໄຮ່ຢູ່ນາຕະຫຼອດເດີພີ່ນ້ອງ ພຸ້ນແຫຼະ ແລ້ວດຳໄຮ່ດຳນາພຸ້ນແຫຼະ ຈັ່ງຊິເຈີກັນຢູ່ບ້ານ ກໍຊິໄດ້ເຈີຢູ່ ຢູ່ບ້ານກໍຊິບໍ່ດູສ່ຳນາເນາະພີ່ນ້ອງເນາະ. ດຽວ ເອົາໃສເອົາເຫັດ ດຽວປະມານໃນອາທິດກວ່າໆ ກໍຈະໄດ້ດຳນາແລ້ວເນາະພີ່ນ້ອງ ເພາະວ່າກ້າກໍເລີ່ມຍາວແຮງແລ້ວເດີ. ວ່າບໍ່ເດືອນວ່າປຸຍເລັ່ງມື້ວານ ມື້ວານນີ້ກໍຫວ່ານປຸຍເລັ່ງໃສ່ເນາະພີ່ນ້ອງເນາະ. ປະມານອາທິດກວ່າໆ ກໍຊິພໍດຳແລ້ວ ດຳກ່ອນໝູ່ມັນຈັ່ງເຂົ້າອອກສະບາຍ. ບັດນີ້ພໍດຳແລ້ວ ແລ້ວກໍຊິໄດ້ອອກມານອນນາເດ້ບັດນີ້. ຈິຫຼໍ່ກໍມັນເລີ່ມຂຶ້ນມາເຮັດຢູ່ປ່າແລ້ວເນາະ ມັນນ້ຳຖ້ວມເລີຍເດ້ ນ້ຳນາ. ນີ້ພີ່ນ້ອງ ມາກໍເຫັນເຫັດຕຶງໆໆ ນີ້ເຫັດສອງຕໍເລີຍເນາະ ພຸ້ນນະ. ອັນນີ້ຄືເຫັດຂາວ ອອກນາມື້ນີ້ໝານອີກແລ້ວ ນີ້ ບໍ່ຄ່ອຍຫຼາຍເລີຍ ຕໍນັ້ນກໍມີ ໂອ້ ໂອ້ ຕໍນີ້ກໍມີເດີ ນີ້ ເກັບກ່ອນ ເກັບກ່ອນ. ອັນນີ້ເຂົາເອີ້ນ ເພິ່ນເອີ້ນ ບ້ານເພິ່ນເອີ້ນເຫັດຂາວເດີ ອັນນີ້ຄ້າຍໆຄືເຫັດບົດເນາະພີ່ນ້ອງ ເພິ່ນເອີ້ນເຫັດຂາວ. ເຫັດຫຍັງວະ? ເຫັດບົດບໍ? ເຫັດບົດບໍ? ຫຼາຍໆເລີຍ ເກັບກ່ອນ ເກັບກ່ອນ. ດີແຕ່ມາເຫັນກ່ອນເນາະ ຊັ້ນມັນແກ່ ມັນກຳລັງອ່ອນໆ. ນີ້ໆ ພີ່ນ້ອງ ຄືຫຼາຍເລີຍ. ເອີ ເອົາ ເກັບ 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 ເກັບ. ໃສ ຍັງອີກຕໍ່ ນີ້ ເບິດແຄ່ນີ້ ເບິດ ອ່ອນຕໍ່ນະ. ຂຶ້ນກັບຕໍຫຍັງນີ້? ຕໍເຊືອກບໍ? ຕໍເຊືອກ. ເຫັດອັນນີ້ເອີ້ນເຫັດບົດ ເຫັດຂາວ ເຫັດຂາວຕິ ກົນໄປປູກຢູ່ເຮືອນດູ. ເອົ້າ ມັນຕາຍແລ້ວບໍ່ແມ່ນບໍ? ມັນຕາຍແລ້ວ ມັນກົນໄດ້ແລ້ວ. ເອີ ກົນໄປປູກຢູ່ເຮືອນສະບາຍເລີຍເດ້ ມັນມີເຊື້ອເຫັດຢູ່. ນັ້ນແຫຼະ ກົນເມືອນະ. ຫຶ? ເອົາຈົກມາໄປ ຂຸດເອົາໄດ້ເດ້. ເອົ້າ ເອົາໄປປະໄວ້ໃນຂ້າງເຮືອນນະ ໄດ້ກິນເລີຍເດ້ນີ້ ຂອງອັນແມ່ເຖົ້າແຫຼງຫັ້ນເດ. ເອີ ແມ່ເຖົ້າແຫຼງລາວອັນແບກມາແຕ່ແຄມເຊ ລາວເອົາໄປມ້ຽນຢູ່ໃນອັນຊານລາວຫະ ລາວໄດ້ກິນຕະຫຼອດປີ ເພາະວ່າລາວຫົດມັນຕະຫຼອດເດ້. ແຕ່ແມ່ມັນມີເຊື້ອເຫັດຢູ່ເດ້. ເອົາເມືອນະ. ເອົາຈັ່ງໃດລະແມ່? ເອົ້າ ກົນເອົາຕົວເນາະ. ບອກແລ້ວ ເບິດແຄ່ນີ້ບໍ? ເອົາໄດ້ທາງຫຼັງ ຍັງຢູ່ບໍ? ຍັງໜ້ອຍດຽວ ຍັງໜ້ອຍດຽວ. ໃສ? ອັນນີ້ຕໍ່ໜ້ອຍໆ ນະ ນີ້ແຖວຕໍ່ແຖວນີ້ມີແຕ່ເຫັດ ອັນນີ້ອອກເບິດເລີຍເດ້ແມ່. ແມ່ນເບິດແທ້. ອັນນີ້ບໍ່ເປັນຕາເອົາແລ້ວ. ມັນເຖົ້າບໍ? ມັນບໍ່ເປັນ ມັນບໍ່ງາມ. ເອົາໂລດ ໄປປົນກັນ. ບໍ່ໄດ້ ເບິ່ງດູ ພໍກົນໄດ້ຢູ່ບໍ່? ນີ້ກໍນີ້ໄດ້ຫຼາຍແຮງ. ເອີ. ນີ້ກະ ໄດ້ໝໍ້ໜຶ່ງເຊີຍພີ່ນ້ອງ ໄປສຸບນະ. ດຽວຍ່າງມາເລາະທາງນີ້ອີກ. ໄປຫາກິນເຂົ້າເດ້ ມາຖ້າກິນເຂົ້າ. ໄປຍ່າງກິນກ່ອນ. ນີ້ ເຫັດຂາວ ໄດ້ແຕ່ເຫັດຂາວ ໄດ້ເຫັດຂາວ ໄດ້ໝໍ້ໜຶ່ງເລີຍນີ້ ໄດ້ຫຼາຍເຕີບ. ເຫັດອັນນັ້ນເດ້ ສຸບບໍ່ແມ່? ສຸບກໍໄດ້ ແກງກໍໄດ້. ຕິ ແກງບໍ່? ອ່ະ ແກງໃສ່ແມງຈີຫຼໍ່ ອ່ອນໆເລີຍເດ້. ໂອ້ ໄດ້ຫຼາຍ. ເບິ່ງ ນີ້ພີ່ນ້ອງ ໄດ້ຖົງບັກໃຫຍ່ ແກງກິນມື້ແລງພີ່ນ້ອງເນາະ. ອັນນີ້ຂອງໂປດພໍ່ໃຫຍ່ເສີດ ຂອງໂປດພໍ່ໃຫຍ່ເສີດ ເອົາໄປສຸບກິນກໍແຊບເດ້ພີ່ນ້ອງ. ວ້າວ ເລາະປ່າເລາະດົງກໍໄດ້ເຫັດໄດ້ຫອຍພີ່ນ້ອງ ມາໄຮ່ມານາ. ສະໄໝຂ້ອຍເອົາກັບເຈົ້າ ປີທຳອິດຂ້ອຍມານາ ຜີຫຼອກຂ້ອຍ. ຜີອີກແລ້ວ. ເອີ. ຕອນເຈົ້າມາເຜົາຖ່ານນະ. ເອີ. ມາພີ່ນ້ອງ ເລາະຫາເຫັດແລ້ວ ແລ້ວກະພາກັນລົງມາໄຖຫຸດໄຮ່ຫຸດນານຳພີ່ນ້ອງເນາະ. ຕອນນີ້ກະບ່າວດອນກຳລັງໄຖເນາະພີ່ນ້ອງ ປ່ຽນກັນໄຖເນາະພີ່ນ້ອງ ກັບລຸງ. ງົວກະຫຼາຍໆ ແຕ່ວ່າມີຜູ້ເຈົ້າເພິ່ນລ້ຽງຢູ່ເນາະພີ່ນ້ອງເນາະ. ນີ້ ສາວຕຸກກະມາຫາຂຸດຈິຫຼໍ່ຄືເກົ່າ. ອັນນັ້ນກະຄືນາເພິ່ນຢອດເນາະພີ່ນ້ອງເນາະ. ສະໄໝນີ້ ຄຸມື້ນີ້ ສ່ວນມາກມີແຕ່ນາຢອດເນາະພີ່ນ້ອງ ມີແຕ່ນາຢອດ ນາດຳນີ້ບໍ່ຄ່ອຍມີແລ້ວ. ເຫດຜົນກະຍ້ອນວ່າມັນເລີ່ມທັນສະໄໝຂຶ້ນ ແລ້ວກະອີກຢ່າງກະລູກເຕົ້າກະພາກັນໄປຫາເງິນຫາຄຳເບິດແລ້ວເນາະພີ່ນ້ອງເນາະ. ຄຳເບິດ ແລ້ວກະບໍ່ມີຄົນດຳໄຮ່ ບໍ່ມີຄົນເຮັດໄຮ່ເຮັດນານຳ ແລ້ວກະເຫຼືອແຕ່ທາງພໍ່ທາງແມ່ກັບທາງລູກນ້ອຍໆເນາະພີ່ນ້ອງ ກະຊິບໍ່ມີກຳລັງເຮັດເນາະ ບໍ່ມີເຫື່ອບໍ່ມີແຮງເຮັດ. ທາງລູກທາງໄປກຸງເທບ ເຂົາກະຕ້ອງຫາເງິນສົ່ງມາໃຫ້ພໍ່ໃຫ້ແມ່ຊື້ເຄື່ອງຢອດມາຢອດເນາະພີ່ນ້ອງ. ແລ້ວທາງໄອ້ນາອັນທົ່ງນີ້ທີ່ເປັນນາລວມຂອງຄອບຄົວຂອງສາວຕຸກນີ້ກະຖ້າເບິ່ງອີກທີເນາະພີ່ນ້ອງ ວ່າຈະເປັນຈັ່ງໃດ. ແຕ່ວ່າປີນີ້ນະ ຈະດຳໄປກ່ອນເນາະພີ່ນ້ອງເນາະ. ແຕ່ວ່າປີໜ້ານີ້ກະ ໃນໃຈກະພາກັນປຶກສາກັນວ່າຢາກຢອດເນາະພີ່ນ້ອງ ຈະຢອດແຄ່ແຖວຮ່ອງນ້ຳ ແຖວໄອ້ດອນກາງແບບນີ້ນີ້ກະຈະພາກັນດຳເອົາເນາະພີ່ນ້ອງເນາະ. ນີ້ ສາວຕຸກກະມາຂຸດຈິຫຼໍ່ຄືເກົ່າພີ່ນ້ອງເອີຍ. ຈິຫຼໍ່ກະຊິບໍ່ຄ່ອຍຫຼາຍປານໃດ ແຕ່ໄດ້ຍິນສຽງຕອກໆແຕກໆຢູ່ພີ່ນ້ອງເອີຍ. ໜັກຢູ່ ແຕ່ກະບໍ່ຄືອັນແຕ່ກ່ອນ ເພາະວ່າຈິຫຼໍ່ມັນກະເລີ່ມດັບ ຫຼືວ່າມັນເລີ່ມໜີຂຶ້ນຄັນເນາະພີ່ນ້ອງເນາະ. ສ່ວນມາກນີ້ຈິຫຼໍ່ຈະເລີ່ມຂຶ້ນຄັນເບິດແລ້ວ ແລ້ວກະຈະເລີ່ມຂຶ້ນຄັນ ແລ້ວກະເລີ່ມຂຶ້ນໄປເຮັດຢູ່ປ່າເນາະພີ່ນ້ອງເນາະ. ເພາະວ່າຝົນເລີ່ມຕົກ ຝົນເລີ່ມຕົກ ແລ້ວກະມັນຊິເລີ່ມມີນ້ຳອັ່ງຢູ່ໄຮ່ນາເນາະ. ຈິຫຼໍ່ມັນກະຈະຢູ່ບໍ່ໄດ້ ມັນກະຊິເລີຍເລີ່ມອົບພະຍົບຂຶ້ນໄປແຖວໂຄກ ຂຶ້ນໄປແຖວປ່າ ແຖວຄັນນາເນາະພີ່ນ້ອງ. ນີ້ທາງບ່າວດອນກະກຳລັງໄຖນາຢູ່. ບ້ານ ທາງບ່າວດອນກຳລັງໄຖນາຢູ່ພີ່ນ້ອງ. ສາວຕຸກກະມາຫາຂຸດຈິຫຼໍ່ ຈິຫຼໍ່ກະຊິໄດ້ຂຸດປະມານແຄ່ບໍ່ກີ່ມື້ເນາະພີ່ນ້ອງ ປະມານມື້ສອງມື້ກະຊິບໍ່ໄດ້ຂຸດແລ້ວ ເພາະວ່າເລີ່ມໄຖຫຸດແຖວນາໄອ້ຂອງຝັ່ງນັ້ນກະເຂົາເຈົ້າໄຖຫຸດເບິດແລ້ວເນາະພີ່ນ້ອງເນາະ ກະຈະບໍ່ໄດ້ຂຸດແລ້ວ. ທາງນາຂອງສາວຕຸກກະໄຖອີກສອງມື້ກະຈະເສັດລຽບຮ້ອຍແລ້ວ ກະຊິບໍ່ໄດ້ຂຸດແລ້ວພີ່ນ້ອງ ເພາະວ່າຈະບໍ່ມີບ່ອນໃຫ້ຂຸດແລ້ວ. ຕອນນີ້ຄືຍັງຂຸດໄດ້ກະຄືຂຸດນາທີ່ຍັງບໍ່ໄດ້ໄຖຫຸດເນາະພີ່ນ້ອງເນາະ. ໄປ ດຽວສາວຕຸກຂໍຕົວໄປຂຸດຈິຫຼໍ່ກ່ອນເດີ.